ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ໄປຫາແມ່ເຖົ້າຄຳ ພໍດີເພິ່ນພັກທ່ຽງກິນເຂົ້າ ເລີຍບໍ່ໄດ້ຕັດຟືນຊ່ອຍເພິ່ນ. ບ່າວຈຳມ່ຳກໍມາຫາພໍ່ເຖົ້າຄູນ ຖ່າຍຄລິບເພິ່ນອີກຄລິບໜຶ່ງ ແລ້ວກໍຈະໄປກິນເຂົ້າກິນນ້ຳລົງຄລິບແລ້ວ ແລ້ວກໍຈະໄປຕັດຟືນຊ່ອຍແມ່ເຖົ້າຄຳຄືເກົ່າ. ເຂົ້າໄປຫາພໍ່ເຖົ້າຄູນເພິ່ນເລີຍ. ສະບາຍດີນ້ອງທົງ ນ້ອງສາ. ສະບາຍດີ. ໄດ້ບໍ່ຂຸດຈິລໍ? ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປ. ແມ່ນ. ເຈົ້າກິນເຂົ້າເຊົ້າແລ້ວບໍ່? ກິນແລ້ວ ແລ້ວ. ກິນກັບຫຍັງ? ກິນມາແຕ່ເຮືອນພຸ້ນ. ກິນກັບຫຍັງ? ເລີຍມາແວ່ນີ້ ກິນອັນນັ້ນ ອັນຊີ້ນອີ່ຫຍັງເກາະ ຊີ້ນ ຕັບ. ເອີ ຕັບອັນນັ້ນນະ ເຂົາເຮັດແຫ້ງ. ອໍ ຕັບ ກັບເພິ່ນຕຳເຂົ້າປຸ້ນນີ້ເດ້. ຕຳເຂົ້າປຸ້ນ. ແມ່ນ ເພິ່ນມັກກິນດອກ. ໂດຍ ໂດຍ ຄິດວ່າພາກັນໄປຂຸດຈິລໍ. ຍັງບໍ່ໄດ້ໄປ. ຈັກໜ້ອຍກໍວ່າຊິໄປແລ້ວ. ໂດຍ. ໄປຂຸດຊິມີຫຼືບໍ່ມີ. ຫາກິນໄປ. ໜໍ່ໄມ້ເດ້ ຍັງອອກຢູ່? ອອກ ກໍມັນບໍ່ຄ່ອຍເຫັນແລ້ວດຽວນີ້ໜໍ່ໄມ້. ຫາມີແຕ່ແໜງເດ້ ແໜງ. ມັນເຂົາເອົາເບິດແລ້ວ. ຫາໄປຫາພໍ່ເຖົ້າກັນເດີ. ໂດຍ. ໂອ້ ໄໝ້ໝົດແລ້ວບໍ່ທາງນີ້ພໍ່ເຖົ້າ? ໂດຍ ໂດຍ. ຍັງ ສູງໆນີ້ຍັງແລ້ວ. ໂອ້ ສູງໆນີ້ຍັງ. ເອີ ຍັງແລ້ວ. ໃຫ້ມັນໄໝ້ໝົດກ່ອນພໍ່ເຖົ້າ ຄ່ອຍຂວດ. ດຽວເຮົາມາຊ່ອຍຂວດ ຂວດຖ່ານແລະຕັດຟືນ. ໂດຍ. ເຈາະອີກບໍ່ພໍ່ເຖົ້າ? ເຈາະເບິ່ງ. ໂອ້ ຍັງຄຸກໆ. ຄັນມັນໄໝ້ແລ້ວ ກຣອບ ກຣອບ ກຣອບສຸດ ນີ້ມັນຍັງຢູ່. ເອີ ເຈາະອີກ. ບໍ່ໃສ່ເສື້ອເລີຍພໍ່ເຖົ້າ. ເພິ່ນມັດຂອງ ຕຽມໄປຂຸດຈິລໍ. ໂດຍ. ເອົາສອງອັນບໍ່? ບໍ່ ໄປຊິດເບັດແຖວນາພໍ່ເຖົ້າຕຽມ. ໄປບໍ່ ໄປແລ້ວ ໃຫ້ກິນເຂົ້າກິນນ້ຳແລ້ວ. ໄປກໍໄປ ແຕ່ດຽວອັນນີ້ກ່ອນ ໄປຂຸດຈິລໍກ່ອນ. ພາເພິ່ນໄປຂຸດຈິລໍກ່ອນ. ເພິ່ນຈະໄປຂຸດ ເຫັນເທື່ອໄດ້ປາເຂັງ. ລົງອັນນີ້ເດ້ ສາວປາ ມີເຫຍຄົນເນາະ. ເອົາແບບນັ້ນກໍໄດ້. ຂາຍນະ ລອງຂຸດ ລອງ ຫຼືວ່າເອົາຜ້າຕັດ ມັນບໍ່ຕັດກໍໄດ້ນີ້ ນີ້ກໍໄດ້ ຊີມັນຈະເອົາມາແມ່ນກະໄຟຕົວນັ້ນ ນີ້ນະ ກະໄຟປະເຖົ້າກໍໄດ້. ເອົາ ເອົາ ໂອ້ຍ ແຮງນ້ອຍອັນນີ້ ຈູດອັນນີ້ນີ້ ຊິໄປຈູດມັນອີ່ຫຍັງເບິ່ງ ສ່ຳນີ້ກໍຍາກ ນັ້ນເດ້ ຫາ ມັນເປັນ ນະ ມັນເປັນບໍ່ໄດ້ ມັນເປື່ອຍ. ໃສ່ນິ້ວກ້ອຍເຈົ້າ ອັນນິ້ວກ້ອຍ. ບໍ່ຢາກໃຫ້ອັນຖົງຢາງນີ້ເປື່ອຍລົງບໍ່ໄດ້ແລ້ວບໍ່? ນັ້ນແຫຼະ ໄດ້ແລ້ວ. ບັດເອົາຈິລໍລົງນີ້ມັນກໍຮູໃຫຍ່ແລ້ວນີ້. ນີ້ ພໍໄດ້ປົ່ນຢູ່ດອກ ໄປຂຸດ ຫາຍັງມີຢູ່ດອກ. ໃສ່ຂອງເຮົາມື້ນີ້ ຢ້ານມັນຕາຍ. ເອົາຂອງພໍ່ເຖົ້າໄປກ່ອນ. ແມ່ນ ແວ່ຫານ້ອງຕຸນ ສາວແອນນາ ສາວແອນນາເພິ່ນໄປຊັກເຄື່ອງ ນ້ອງຕຸນເພິ່ນຢູ່ເຮືອນ. ຊວນນ້ອງຊົງນ້ອງສາໄປຂຸດຈິລໍ ແລ້ວຈະໄປອັນສີດເບັດ ກິນເຂົ້າກິນນ້ຳກ່ອນ. ຕັ້ງມຸງໃຫ້ພໍ່ເຖົ້າບໍ່ ນ້ອງທົງ? ເອົາໃນໄຮ່ນາບ່ອນເຮົາສອນຫັ້ນເດ້. ຢູ່ບ້ານ. ປາເຂັງເດ້. ເອີ ຫາດ້ວງຄູນ ໝາກເບັດເຈົ້າຍັງຢູ່ຫຼືວະ? ຕົວອ້າຍເອົາໃຫ້ ສາຍມັນນະ. ເອົານີ້ ເອົາປະຢູ່ເຮືອນ. ເອົາມາສິບ ເອົາປາເຂັງມາປີ້ງ ແຊບເດ້ປາເຂັງເນາະພໍ່ເຖົ້າ. ເອົາໝາກເບັດອັນໂຕເຮົາໃຫ້ປ້ານາງເດ້. ຫາດ້ວງຄູນເອົາໄປສິບ ພໍໄດ້ກິນແລງ. ເຂົ້າຂໍ້ມູນກໍບໍ່ໄດ້. ອ້າຍທອງເຮັດນີ້ເນາະ. ເບິ່ງ ອ້າຍຊິຕັ້ງໃຫ້. ຕອນນີ້ຈັກໂມງແລ້ວ? ເບິ່ງດູໂມງເຈົ້າ. ບ່າຍໂມງ 20 ນາທີ. ໄປຫາຂຸດທາງນັ້ນປະ. ທາງໃດ? ທາງນີ້ກໍມີນັ້ນຈິລໍເນາະ ອ້າຍໝາກ. ມີ ທາງໃດ? ທາງນີ້ແຮ່ງບໍ່ມີໃຜໄປ ທາງນັ້ນຫຍັງກໍສວນ ອັນນາຍຕາຫຍັງກໍ ເທີມ. ໜ້າພໍ່ເຖົ້າທຽມເດ້ ແຖວປ່າແຖວ ຮະ ນີ້ ປ່າແຖວນັ້ນກໍມີສະ ແຖວນັ້ນໜ້າເຮືອນພໍ່ເຖົ້ານີ້ ຕົງ ເຮົາໄປການນັ້ນເດ້ ມົງຕົງຫັ້ນເດ້ ບໍ່ມີໃຜຂຸດໃດ ຫຼາຍເດ້ແຖວນັ້ນ. ຊິມີຊິບໍ່ຂຸດ ມີ. ບໍ່ລອງໄປເບິ່ງກໍບໍ່ຮູ້ແລ້ວເນາະ. ມາທີ່ໃດເດ້? ອັນນັ່ງຫຼິ້ນນຳພໍ່ເຖົ້າ. ເມື່ອກີ້ນີ້ພໍ່ເຖົ້າເພິ່ນເມືອເຮືອນ 22 ເມືອເຮືອນພໍ່ເຖົ້າຄຳ ເພິ່ນມາແຕ່ໃສ່ນ້ຳມັນ ບ່າຍໂມງ 30. ທາງນີ້ຈະເຮີມມັນອັນນີ້ ເຈົ້າບໍ່ຮູ້ໂມງ. ແລກໆວ່າຊິເອົາເຂົ້າຮ້ານພໍ່ເຖົ້າ. ຮັກເຂົ້າ ລາວເຮັດບໍ່ເປັນ ລາວກໍຮູ້ຢູ່ດອກໂມງ ແຕ່ວ່າລາວເຮັດບໍ່ເປັນ ປ່ຽນ ນັ້ນບໍ່ໄດ້ ບໍ່ເປັນ. ແນ່ ເຫັນບໍ່? ເຫັນບໍ່? ຄຶ້ມມາແລ້ວ ຕົກແຮງໆ ໄຄແນ່ ອ້າຍທອງ ພໍໄດ້ ປາລົງໂຕງ. ອ້າຍທອງ ພານອນ ນີ້ຍັງຕົກຮອດເອົາໃຊ່ໄໝ? ໃນນີ້ກໍມີພໍ່ເຖົ້າ ເພິ່ນຢາກໃຫ້ຕັດອອກອີກ ເພາະມັນຍາວໂພດພຸ້ນນະ. ຕັດແລ້ວ ຕັດປອງນະ ໄປສອນນີ້ ສອນໜ້າພໍ່ເຖົ້າ ຕັດໃຫ້ເພິ່ນແດ່ ດຽວມັນບໍ່ງາມພຸ້ນນະ. ຕັດໃຫ້ ສອນໜ້າພໍ່ເຖົ້າເຮືອງ. ຕັດໃຫ້ ສອນມື້ແລງ ປາຊິວ ມື້ໜ້າໄປສອນ. ໄປຫາຕຶກເບັດພ້ອມປະ ຂຸດຂີ້ກະເດືອນບໍ່ ຫຼືວ່າຈັ່ງໃດ? ເອົາຂີ້ກະເດືອນ ບໍ່ແລ້ວ ເອົາດ້ວງຄູນ ເອົາຂີ້ກະເດືອນກໍໄດ້. ຊິໄດ້ໄປຂຸດຈິລໍຢູ່ບໍ່ເນາະ ຂ້ອຍມື້ນີ້. ເອົາໄປຂຸດກ່ອນ ໄປຂຸດຈິລໍ ພໍໄດ້ກິນກ່ອນ. ໄດ້ຊິພາເພິ່ນໄປເລາະເລີຍ ແລ້ວກໍນັ່ງຄິດເບັດຢູ່ຫັ້ນ. ຕາມແຄມທາງຕົວນັ້ນເດ້ ເລາະໄປເລາະມາ ເລາະຕາມຮ່ອງນັ້ນອີກ. ໂດຍ. ເອົາ ໄອ້ໂຍມໄປ ຕາມເດີ່ນນັ້ນແຫຼະ. ເດີ່ນຜ່ານນັ້ນປະນີ້ ຮ່ອງນັ້ນ ຫັ້ນມີ ເລິກກວ່າ. ໝ່ອງນີ້ມີຢູ່ໝ່ອງນັ້ນນະ. ຂ້ອຍຢ້ານ. ສະບາຍດີນ້ອງທົງ. ໂດຍ ນ້ອງສາເພິ່ນໄປຫາຢູ່ຫາກິນຄືເກົ່າ. ລົງຄລິບຖ່າຍໄວ້ເດີນ້ອງສານ້ອງທົງ ຖ່າຍໄວ້ຫຼາຍໆ ຖ້າມີເນັດຂ້ອຍລົງລັວໆເລີຍ. ນ້ອງທົງກໍຊິໄປ ສ່ວນນ້ອງຂຸດຈິລໍໃກ້ໆໂຕ່ງບ່າວຈະໝ່ຳຫັ້ນແຫຼະ ທີ່ວ່າພາກັນໄປໂຕ່ງນຳນ້ອງທົງກັບພໍ່ເຖົ້າ. ໄປບັດ. ໂອ້ ໂອ້ ລົດຕອນນັ້ນ ຫາບ່ອນຈອດລົດບໍ່ມີ ມີແຕ່ລົດເປັນແຖວ ກຳລັງເຂົາຍັງເອົາ ຈັກເຂົາໄປສົ່ງຢູ່ໃສນ້ອງ. ລົດ ລົດໃຫຍ່ໆຫັ້ນແຫຼະ ລົດເວດບໍ? ລົດຫວຽດ. ໂອ້ ທີ່ຢູ່ນອກທາງນີ້ບໍ່ພໍ່ເຖົ້າ? ກຳລັງເຂົາຢູ່. ໂອ້ ເຂົາໄປຂຶ້ນເໜືອພຸ້ນແຫຼະ. ໂດຍ ໄປຫວຽດນາມພຸ້ນແຫຼະພໍ່ເຖົ້າ. ສົ່ງສິນຄ້າເດ້. ເຂົາອັນໃນຕູ້ຄອນເທນເນີທາງອອກນະ ບ່ອນຈະໄປໃສ່ນ້ຳມັນ. ມັນກໍຍັງບໍ່ອຶດຢູ່ ຈອດມັນບໍ່ອຶດ ປ້າ ຕົວຫຼາຍເລີຍ. ໂດຍ ລົດໃຫຍ່ໆ ຢ້ານໄດ໋ ຄ່ອຍໄປຄ່ອຍມາ ເຂົາຖອຍອອກຖອຍເຂົ້າຢູ່ຫັ້ນລະ. ບໍ່ມີບ່ອນຈອດລົດພີ້ ມາຈອດພີ້ແຫຼະ. ໂດຍ ສະບາຍດີນ້ອງແອນນາ ຊັກຜ້າບໍ່ມື້ນີ້? ອໍ ກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ກິນກັບຫຍັງ? ແກງຂຽດ. ແກງຂຽດ ໄດ້ຂຽດມາແຕ່ທາງໃດ? ຕະຫຼອດ. ໂດຍ ໂດຍ ທາງໃນໜ້ອຍໜຶ່ງມີເຫັດໝາກໄຟມັນ. ເດ້ ໄປສີດລອງເບິ່ງ ຄັນບໍ່ໄດ້ແລ້ວມາສີດຢູ່ໜອງອ້າຍເດີ ພໍໄດ້ກິນ ພໍໄດ້ເອົາມາກິນ ແລ້ວກໍແບ່ງໃຫ້ແມ່ເຖົ້ານຳ. ຢູ່ອັນທໍ່ປາກທໍ່ນະ ຖືກ ຖືກຢູ່ແມ່ນບໍ່? ປາເຂັງ. ປາເຂັງນະ ປາດຸກກໍກິນໄດ້ ຂີ້ກະເດືອນ. ແຕ່ວ່າເຮົາໃສ່ກໍບໍ່ໄດ້ຄ່ອຍຖືກປາດຸກນະ. ເຈົ້າຕ້ອງເອົາລົງພື້ນ ລົງຈຳພື້ນ ໝາກເບັດມັນ ທຸ່ນນະ ລົງຈຳພື້ນເລີຍ. ນັ້ນລະ ເຄຍເບິ່ງ. ມີແຕ່ໂຕໃຫຍ່ໆ. ໃສ່ເບັດກົບ ອັນນັ້ນໃຊ້ໄດ້ຢູ່. ເບັດກົບກໍປັກໄວ້ນີ້ ຫຼືວ່າໄປປັກຢູ່ແຖວໄຮ່ນາ. ໄປໃສ່ປາມື້ນັ້ນຫຼອນເບິດ. ຫຼອນ ໃສ່ອີກ ກິນນະ. ຖືກແຕ່ປາຄໍນ້ອຍ. ບໍ? ເອີ ໃສ່ມາໃຫ້ນ້ອງທົງມື້ໜ້ານະ. ປາ ໄດ້ເງິນຈະຊື້ເບັດ ແລ້ວກໍເຮັດ ຕັດໄມ້ໄຜ່ແລ້ວມາສຽບອ້ອມໜອງເດີ ພໍໄດ້ກິນຢູ່ໃດ໋. ໝາກເບັດກໍມີຢູ່ ແຕ່ວ່າມັນບໍ່ມີໝ່ອງສຽບ ມັນສັ້ນໂພດ ໜອງເຈົ້າ ແຕ່ມັນສຽບຍາກຢູ່ ມັນມີຂີ້ຫີນ. ສຽບລົງບ່ອນນ້ຳບໍ່ໄດ້ບໍ? ບ່ອນຂີ້ຕົມ ຂີ້ຕົມໜ້ອຍໜຶ່ງ. ນີ້ໃນໂຕໜຶ່ງ. ຄັນນັ້ນໃສ່ເຊືອກຍາວໆ ເຮັດອັນ ເບັດຜຽກ ມັດໄວ້ແຖວເທິງ. ໂອ້ ເຮັດເບັດຜຽກເອົາບໍ? ແບບນັ້ນອາດຈະໄດ້ຢູ່. ເບັດໄອ້ມັດໃສ່ເຊືອກ. ອໍ ຢອດລົງ. ເຫັນພໍ່ເຮັດຢູ່ຕອນ ຕອນນັ້ນນະ. ແມ່ນ ຕອນນ້ອຍນະ ເຫັນພໍ່ເຮັດ ລາວໄປໃສ່ຢູ່ອັນແຄມມັນຫ້ວຍຄວາຍຫຍັງ. ໄດ້ຢູ່ແມ່ນບໍ່? ໄດ້ ໄດ້ອັນປາຫຍັງກໍ ປາກົດ ປາຫຍັງນັ້ນແຫຼະ. ອໍ ປາກົດ ປາຄໍກໍໄດ້ເດ້. ອໍ ມັນຢູ່ໃນຫ້ວຍຄວາຍ ເອີ້ນຫ້ວຍ ຢູ່ບ້ານພຸ້ນດອກ. ອໍ ລອງເຮັດເບິ່ງ ຄັນຢູ່ໃນໜອງອ້າຍກໍໃສ່ລອງເບິ່ງ ເທື່ອໄດ້ ໄດ້ກໍເອົາໄປກິນ ໄດ້ປາຫຍັງກໍເອົາໄປກິນ. ພໍບໍ່? ຄືຊິພໍຫຼາຍໆເຕີບລະ. ອາດຈະໄດ້ລະ. ເອົາ ເປັນກຳລັງໃຈໃຫ້ນ້ອງທົງແດ່ເດີ ພໍ່ແມ່ FC ຫາຢູ່ຫາກິນຄືເກົ່າ. ໂອເຄ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆ ແມ່ໆ ພີ່ໆ ນ້າໆ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ໂດຍ ມາຮອດນີ້ ບ່າວຈະໝ່ຳຂໍຝາກຊ່ອງບ່າວຈະໝ່ຳແດ່ເດີ, ຝາກເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ ພໍ່ເຖົ້າຄູນ ນ້ອງທົງ, ຝາກກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ, ສະບາຍດີ.